ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີເນາະ ສະບາຍດີ ຍິນດີຕ້ອນຮັບຊ່ອງເບົາແສນເມືອງສະຫຼາດນ້ອຍພີ່ນ້ອງ. ຕອນນີ້ຝົນຕົກໝົດຄືນ ເມື່ອຄືນນີ້ກໍໝົດຄືນເນາະ ໝົດມື້ໝົດຄືນພີ່ນ້ອງເອີຍ ຝົນຕົກຢ່າງແຮງທີ່ສຸດເລີຍໃນນະຄອນຫຼວງວຽງຈັນ. ແຕ່ວ່າເບິ່ງທ້ອງຟ້າກໍຄືຊິຕົກທົ່ວປະເທດພີ່ນ້ອງເນາະ ທົ່ວເມືອງລາວ ເພາະວ່າເບິ່ງທ້ອງຟ້າກໍອາດຊິຕົກທົ່ວໄປພີ່ນ້ອງເອີຍ. ເປັນຈັ່ງໃດ ເບິ່ງ ໄດ້ຍິນຂ່າວ ເບິ່ງຂ່າວອັນຕ່າງປະເທດບໍ່ ຫຼືວ່າປະເທດໄທພີ່ນ້ອງເອີຍ ນ້ຳຖ້ວມຢ່າງສຸດແຮງເລີຍ. ແຕ່ວ່າຕອນນີ້ກໍທີ່ໜັກແຮງກໍແມ່ນປະເທດຈີນເນາະ ນ້ຳຖ້ວມ ປະຊາຊົນເສຍຫາຍ. ອໍ ເບິ່ງຂ່າວພີ່ນ້ອງເປັນຕາຢ້ານ. ແຕ່ວ່າຢູ່ໃນນະຄອນຫຼວງວຽງຈັນນີ້ກໍ ຕອນນີ້ກໍ ມື້ຄືນນີ້ກໍໝົດຄືນ ມື້ນີ້ກໍອາດຊິເບິດມື້ເລີຍພີ່ນ້ອງເອີຍ ຝົນຕົກ ຕົກແຮງກໍບໍ່ແຮງພີ່ນ້ອງ ແຕ່ວ່າຕົກດົນ ແຕ່ຄືນນີ້ເຖິງປານນີ້ກໍຍັງບໍ່ເຊົາ. ຕອນນີ້ກໍ 7 ໂມງ 8 ໂມງ ກໍຍັງບໍ່ເຊົາພີ່ນ້ອງເອີຍ. ພວກກໍ່ສ້າງກໍອາດຊິຢຸດວຽກມື້ນີ້ເນາະ ຝົນຕົກ. ຕົກຢ່າງແຮງເລີຍພີ່ນ້ອງເອີຍ ຢູ່ໃນນະຄອນຫຼວງ. ຕອນນີ້ບ່າວແສນເມືອງສະຫຼາດນ້ອຍຢູ່ບ້ານນາຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ບ່ອນເກົ່າບ່ອນເດີມພີ່ນ້ອງເອີຍ. ມີຄົນຄອກລົດແດ່ ໄປເຮັດວຽກຄືເກົ່າພີ່ນ້ອງ. ແຕ່ວ່າຕອນນີ້ພະນັກງານຍັງບໍ່ທັນໄດ້ມາ ລົດປະມານສອງສາມຄັນພີ່ນ້ອງເນາະ. ແຕ່ວ່າລົດໃຫຍ່ກໍຫຼາຍເຕີບຢູ່ໃນຫັ້ນ. ອັບເດດສະຖານະການ ກະຜູ້ໃດເບິ່ງຄລິບນີ້ກະຝາກກົດໄລກົດແຊ ກົດຕິດຕາມ ທີ່ສຳຄັນກະກົດກະດິ່ງເພື່ອແຈ້ງເຕືອນເບິ່ງຄລິບຕໍ່ໄປພີ່ນ້ອງເອີຍເນາະ. ບ່າວແສນເມືອງສະຫຼາດນ້ອຍຊິອັບເດດຕໍ່ໆໄປພີ່ນ້ອງເນາະ ອັບເດດສະຖານະການຝົນຕົກ ຊິຖ້ວມຫຼືບໍ່ຖ້ວມເນາະ. ແຕ່ວ່າຕອນນີ້ໄດ້ຍິນຂ່າວ ເຂົາວ່ານ້ຳຂອງຂຶ້ນຫຼາຍແຫຼະເນາະ. ສຳລັບຄລິບນີ້ ຄລິບໜ້າພໍ້ກັນໃໝ່ພີ່ນ້ອງ. ຄລິບນີ້ສະບາຍດີທຸກໆທ່ານທີ່ເຄົາລົບນັບຖື ແລະ ຮັກແພງ. ສຳບາຍດີ.